ກໍສະບາຍດີທຸກຄົນເນາະ ສະບາຍດີ FC ທຸກຄົນທີ່ເຂົ້າມາເບິ່ງມາຊົມເນາະ. ຜູ້ໃດທີ່ມັກເຂົ້າຖ້ຳເຂົ້າຮູທຸກຄົນ ກະມາຕິດຕາມເບິ່ງນຳກັນເນາະ. ມື້ນີ້ບ່າວດວງວັງວຽງກໍຈະພາທຸກຄົນເນາະ ເຂົ້າຊົມຖ້ຳເດີທຸກຄົນ. ຫຼາຍຄົນກໍໜ້າຈະເຄີຍເຫັນແລ້ວເນາະ ບໍລິເວນປາກຖ້ຳກໍປະມານນີ້ທຸກຄົນເນາະ. ຊົມບໍລິເວນປາກຖ້ຳກ່ອນເນາະ ວິຖີວັງວຽງທຸກຄົນ. ເນາະ ຂ້າງຫຼັງນີ້ກໍມີຕູບຄ້າຍຄືດອກເຫັດເນາະທຸກຄົນເນາະ ບານຢູ່ຂ້າງຫຼັງບ່າວດວງເນາະ. ຖືວ່າມາຮອດບໍລິເວນນີ້ກໍມີຄວາມຮູ້ສຶກຖືວ່າເຢັນທຸກຄົນເນາະ. ຢູ່ບໍລິເວນປາກຖ້ຳນີ້ ເວລາເຮົາຍ່າງມາຊີ້ເນາະ ເຢັນຊ່ວຍອອກມາໂລດເນາະ ເໝືອນຄ້າຍກັບວ່າໃສ່ແອເນາະ ຕິດແອຢູ່ໃນຖ້ຳເພິ່ນວ່າເນາະ. ຫຼາຍຄົນກໍມີຄວາມຮູ້ສຶກມາແບບນັ້ນເນາະ. ຖືວ່າເນາະ ບ່າວດວງກໍມາຕິດໄຟເນາະ ຫຼືວ່າມາເດີນໄຟ ມາແລ່ນໄຟຢູ່ໃນຖ້ຳແຫ່ງນີ້ເນາະ ກໍໄດ້ປະມານວ່າ 18 ມື້ ຫຼືວ່າ 18 ວັນທຸກຄົນເນາະ. ກໍຖືວ່າສຳເລັດ ມື້ນີ້ກໍເປັນມື້ທີ່ວ່າສຳເລັດເນາະ ກໍເລີຍວ່າມາເກັບພາບບັນຍາກາດເນາະ ຖືວ່າອັນສວຍງາມ ເປັນຜົນງານຂອງຕົວເອງທີ່ເຮັດມາເນາະທຸກຄົນເນາະ. ຖືວ່າກະງາມທຸກຄົນເນາະ ຖືວ່າສວຍງາມຖ້ຳນີ້ເນາະ. ຖືວ່າຄວາມຍາວຂອງຖ້ຳນີ້ ສະເພາະຢູ່ຖ້ຳນີ້ກະປະມານວ່າ 150 ແມັດ ປະມານນີ້ທຸກຄົນ. ເປັນຈັ່ງໃດ? ອັນນີ້ປາກຖ້ຳເດີທຸກຄົນເນາະ. ປາກຖ້ຳ ຖືວ່າສວຍງາມທຸກຄົນ. ຢູ່ທີ່ວັງວຽງເນາະທຸກຄົນເນາະ. ຖືວ່າເລີ່ມເຂົ້າສູ່ປາກຖ້ຳແລ້ວກໍແມ່ນສວຍງາມໂລດ ແລ້ວກໍຖືວ່າເຢັນທຸກຄົນເນາະ. ຖືວ່າຖ້ຳນີ້ກໍຈະແບບວ່າມີອັນຮູທະລຸເນາະ ຮູທະລຸທາງນັ້ນພຸ້ນເນາະ ທາງຫຼັງຖ້ຳພຸ້ນເນາະ. ຖືວ່າປະມານວ່າ 150 ແມັດ ກໍທະລຸອອກສູ່ອັນທ້ອງຟ້າທຸກຄົນ. ແລ້ວມັນຈະມີລົມພັດເຂົ້າມາໃນຖ້ຳນີ້ເນາະ ແລ້ວກໍແບບວ່າຢູ່ໃນຖ້ຳນີ້ມັນກໍມີອັນນັ້ນເນາະ ມີແບບອາຍນ້ຳອາຍເຢັນທຸກຄົນ ອາຍນ້ຳອາຍເຢັນ ແລ້ວກໍມີລົມພັດມາ ກໍຖືວ່າພາໃຫ້ເຢັນສົດຊື່ນທຸກຄົນ. ຖືວ່າບໍລິເວນນີ້ເນາະ ບໍ່ແມ່ນມືດ ຖ້າທຸກຄົນມາກໍຢ່າຕົກໃຈເດີທຸກຄົນເນາະ ເພາະວ່າບ່າວດວງໄດ້ໃສ່ເຊັນເຊີແຕ່ລະຈຸດແຕ່ລະຈຸດເນາະ. ພໍໄປຮອດອັນຈຸດທີ່ມີເຊັນເຊີ ມັນກໍຈະອັນຮຸ່ງໃຫ້ເນາະ. ນີ້ ບາງຄົນບໍ່ເຄີຍມານີ້ກໍຢ້ານທຸກຄົນເນາະ ຕົກໃຈທຸກຄົນເນາະ. ງາມທຸກຄົນ ຖ້ຳນີ້ນະ ຖືວ່າຈະແບບວ່າມີຫີນຍ້ອຍເນາະ ຫີນຍ້ອຍນີ້ ຫີນຍ້ອຍ ແບບວ່າມີຄ້າຍຄືຮູບຜູ້ຄົນ ຄືຮູບອັນເດີທຸກຄົນ ຫຼາຍຢ່າງເນາະ ຄືຮູບພະລາສີ ຄືຮູບອັນພະ ຫຼືວ່າຄືອັນເດີ ຄືຮູບນາງຟ້າເບາະ ຮູບເຕົ້າ ຮູບສິວະລຶງທຸກຄົນເນາະ. ແຕ່ວ່າມີຫຼາຍແນວທຸກຄົນເນາະ. ແຕ່ວ່າອັນຈຸດທີ່ເປັນໄຮໄລ ຈຸດທີ່ງາມທີ່ຫຼາຍຄົນມາກະເນາະ ຮ້ອງວ້າວ ຈຸດທີ່ອັນຜູ້ຍິງຫຼາຍຄົນມາກະ ກໍຄືຈຸດນີ້ເນາະ. ຈຸດທີ່ມີປະຫຼັດຂີກເບາະ ຫຼືວ່າສິວະລຶງ ກໍຄືບໍລິເວນນີ້ເນາະ ວ່າຈະມີປະຫຼັດຂີກເບາະ ຫຼືວ່າຈະວ່າແນວໃດ ຫຼາຍຄົນຮ້ອງຫຼາຍສັບເນາະ. ນີ້ເນາະທຸກຄົນເນາະ ອັນໜຶ່ງກໍນີ້ ຈຸດນີ້ ຈຸດນີ້ເນາະ ຖືວ່າຈະມີສາມອັນ ຄົນ ຖືວ່າຕາມຄວາມເຊື່ອເນາະ ເຈົ້າຂອງເພິ່ນວ່າຜູ້ໃດທີ່ວ່າບໍ່ມີລູກ ເອົາລູກຍາກກະຢ່າລືມເນາະ ມາຂໍມາລູບຢູ່ບໍລິເວນ ແຕ່ວ່າເພິ່ນບໍ່ສູ້ໃຫ້ລູບດອກເນາະ ເພາະວ່າແບບວ່າມັນຈະເປັນແບບຫີນ ມັນຈະບໍ່ ມັນຕຸຍເນາະ ເຂົາເຈົ້າພາສາອັນທາງໂຊຊຽວເຂົາເຈົ້າວ່າມັນຕຸຍເນາະ ບໍ່ໃຫ້ຈັບ ບໍ່ໃຫ້ລູບມັນຊະ. ມີແຕ່ວ່າໃຫ້ເອົາມືໂຕ່ງ ຊ່ວງໜ້າຝົນທຸກຄົນເນາະ ມັນຈັ່ງຈະມີນ້ຳຢົດເນາະ ອອກມາຈາກຈອກ ຈາກຮູນີ້ເນາະ. ມັນຄືອັນນີ້ເນາະທຸກຄົນ ໃຫຍ່ຍາວທຸກຄົນ ຈະມີສາມອັນ ຂອງແທ້ໝົດເລີຍທຸກຄົນເນາະ. ວ່າມາເຫັນຈຸດນີ້ກະ ຫຼາຍຄົນກະຄົງເນາະ ກະຄົງຮູ້ຄຶດພໍແລ້ວເນາະ ວ່າແມ່ນຢູ່ຖ້ຳໃດທຸກຄົນ. ງາມທຸກຄົນ ຖ້ຳນີ້ນະ ງາມຫຼາຍ. ຫຼັງຈາກທີ່ຕົບແຕ່ງໄຟໃສ່ໃໝ່ເນາະ ຖືວ່າງາມ ງາມຫຼາຍກວ່າເກົ່າທຸກຄົນ. ບາງເທື່ອກະ ບາງທ່ານກະຈະເຄີຍມາເນາະ ມາແຕ່ກ່ອນ ແຕ່ວ່າຖືວ່າໄຟເພິ່ນກະຍັງບໍ່ໄດ້ຕົບແຕ່ງຫຼາຍຕອນນັ້ນເນາະ ແຕ່ມາຕອນນີ້ ຖືວ່າປ້າຕອງກະຖືວ່າມາເດີນໄຟ ມາແລ່ນໄຟໃຫ້ເພິ່ນ ກະຖືວ່າຕົບແຕ່ງໄຟໃສ່ກະວ່າງາມສົມຄວນທຸກຄົນ. ແຕ່ວ່າຖ້ຳນີ້ເນາະ ກະຫ່າງຈາກຕົວເມືອງວັງວຽງມາກະປະມານວ່າ 2 ກິໂລປະມານນີ້ແຫຼະທຸກຄົນ. ຖືວ່າບໍລິເວນໃນຈຸດນີ້ກະງາມ. ວ່າຄລິບນີ້ ບ່າວດວງກະຢ່າເຮັດເປັນຄລິບຍາວເລີຍທຸກຄົນ ເຮັດເປັນຄລິບຍາວໃຫ້ເບິ່ງເຕັມທີ່ເລີຍເນາະ. ຢູ່ທີ່ວັງວຽງເດີທຸກຄົນ ທີ່ວັງວຽງ ສປປ ລາວ. ແຕ່ວ່າກະມີຫີນຍ້ອຍເນາະ ຫີນຍ້ອຍ ຫີນສໍ່ງາມ. ອັນຄືຈຸດນີ້ເພິ່ນວ່າຄ້າຍຄືອັນເຈົ້າແມ່ກວນອິມເນາະ ບາງຄົນກະວ່າຈິນຕະນາການຕ່າງກັນທຸກຄົນ ຄ້າຍຄືເຈົ້າແມ່ກວນອິມວ່າຊັ້ນ ຈຸດນີ້ເນາະ. ເບິ່ງສັງເກດໄປນຳກັນທຸກຄົນ. ອັນຄືຈຸດທີ່ຫົວໃຈເນາະ ຫົວໃຈຂອງຖ້ຳກະຄືຈຸດນີ້ເນາະ ຫົວໃຈຂອງຖ້ຳນີ້ ຫົວໃຈຕິດດິນບໍ ເພິ່ນວ່າເນາະ ກະຖືວ່າຄ້າຍຄືຮູບຫົວໃຈເນາະ. ບ່າວດວງໄດ້ອັນຕິດຕັ້ງໄຟໃສ່ທາງໜ້ານີ້ເນາະ ແລ້ວມັນກະມີແສງສະທ້ອນໄປອັນທີ່ວ່າໄປພຸ້ນເນາະ ແສງສະທ້ອນໄປ ຖືວ່າໄປກ້ອນຫີນເບື້ອງນັ້ນກະຖືວ່າເປັນຮູບເງົາ ຄ້າຍຄືຫົວໃຈເລີຍທຸກຄົນ ຫົວໃຈຖ້ຳນີ້. ໄປຕໍ່ທຸກຄົນເນາະ. ອີກຈຸດໜຶ່ງທີ່ວ່າເປັນຈຸດທີ່ສວຍງາມ ກະຄືຈຸດນີ້ທຸກຄົນເນາະ ຖືວ່າງາມທຸກຄົນ. ພາເຂົ້າເບິ່ງຂ້າງໃນໜ້ອຍໜຶ່ງເນາະ. ວ່າຈຸດນີ້ກະງາມແຮງທຸກຄົນເນາະ ວ່າການປະສົມປະສານຂອງສີຖືວ່າເຂົ້າກັນເລີຍ ຈຸດນີ້ເນາະ ຖືວ່າມີຫີນຍ້ອຍງາມໆ. ທຸກຄົນ ຈຸດນີ້ຖືວ່າສວຍງາມ ຈະໃຊ້ເປັນສີຟ້າເນາະ ສີຟ້າກັບສີທອງ ແລ້ວກະມີສີຂຽວຢູ່ທາງເບື້ອງຫຼັງຫັ້ນ ປະສານດຽວ ຖືວ່າເປັນ ອອກເປັນສີມ່ວງທຸກຄົນເນາະ. ຈຸດນີ້ຖືວ່າຈຸດງາມ ງາມຫຼາຍທຸກຄົນ. ວ່າກະຢູ່ທາງຫຼັງນີ້ກະເປັນຮູບຄືເຕົ້າກາເນາະ ຫຼືວ່າຄ້າຍຄືຫອຍທາກ ກະຢູ່ຂ້າງຫຼັງຂອງບ່າວດວງນີ້ເນາະ ແຕ່ວ່າມືດ ວ່າບໍ່ເຫັນ ຢູ່ຈຸດນີ້ເນາະ ແຕ່ວ່າມືດ. ເຢັນທຸກຄົນເນາະ ຖືວ່າມາຖ້ຳນີ້ເຢັນເນາະ. ຜູ້ໃດທີ່ວ່າມີຜູ້ໜຸ່ມຜູ້ນ້ອຍ ຫຼືວ່າຜູ້ເຖົ້າເນາະ ມາກະໄດ້ເນາະ ເພາະວ່າມັນທາງຍ່າງສະບາຍ ແລ້ວເພິ່ນປູເປັນອັນຄອນກຣີດໝົດແລ້ວເນາະ ຄືທາງຊີ້ເນາະ ວ່າມີໄຟສ່ອງ ວ່າປູຄອນກຣີດຮຽບຮ້ອຍ ວ່າມາໄດ້ເນາະ ຜູ້ເຖົ້າກະມາໄດ້ທຸກຄົນເນາະ. ວ່າອັນນີ້ກະເປັນຈຸດທີ່ວ່າເນາະ ທີ່ວ່າເປັນ ເພິ່ນວ່ານາງຟ້າຊັ້ນເນາະ ກະຄືຈຸດນີ້ເນາະ. ແຕ່ວ່າບ່າວດວງຖ່າຍຄລິບແບບນີ້ ມັນກະແບບວ່າເບິ່ງບໍ່ອອກເນາະ ແຕ່ວ່າເພິ່ນຖ່າຍຮູບໄປປະໄປຂ້າງນອກ ກະຄ້າຍຄືຜູ້ຄົນທຸກຄົນເນາະ. ເດ້ໆ ຊ່ວງນີ້ນີ້ເນາະ ຄ້າຍຄືປາກຄືຕາເນາະ ຄ້າຍຄືຜູ້ຄົນລະທຸກຄົນຊ່ວງນີ້. ບາງຄົນກໍວ່າຄ້າຍຄືປີກນາງຟ້າວ່າຊັ້ນທຸກຄົນເນາະ. ຈຸດນີ້ເບິ່ງໜ້ອຍໜຶ່ງກໍຄ້າຍຄືປີກທຸກຄົນເນາະ. ເບິ່ງຢູ່ເທິງຫັ້ນກໍຄ້າຍຄືໜ້າຜູ້ຄົນ. ເອົາ ໄປຕໍ່ທຸກຄົນ ຖືວ່າຍັງອີກປະມານວ່າ 50 ແມັດເນາະ ຄວາມຍາວຂອງຖ້ຳນີ້ ແລ້ວກໍຈະທະລຸອອກໄປທາງຫຼັງພຸ້ນ. ແຕ່ວ່າບໍ່ໄກເນາະທຸກຄົນເນາະ ຖ້ຳນີ້. ແຕ່ວ່າຊ່ວງນີ້ກະ ຖ້ຳນີ້ກະມີແຂກທີ່ມາທ່ຽວມາຊົມຫຼາຍ ກະຄືເປັນພີ່ນ້ອງທາງຝັ່ງໄທທຸກຄົນ ພີ່ນ້ອງທາງຝັ່ງໄທເນາະ ພີ່ນ້ອງທາງຝັ່ງໄທ ແລ້ວກະມີຄົນຫວຽດ ມີພີ່ນ້ອງທາງຫວຽດນາມ ທາງປະເທດເກົາຫຼີເນາະ ອັນທີ່ວ່າເຫັນມາຫຼາຍ ປະເທດໄທ ປະເທດເກົາຫຼີ ປະເທດຈີນເນາະ ຫວຽດນາມ. ຈຸດນີ້ທຸກຄົນເນາະ ມາກໍຢ່າລືມ ຖືວ່າເກັບຄລິບເກັບພາບ ເຊລຟີ ຖ່າຍຮູບກັບບໍລິເວນນີ້ເດີທຸກຄົນເນາະ. ຖືວ່າເປັນຈຸດທີ່ ອັນນີ້ກໍເປັນຈຸດໄຮໄລກໍວ່າແມ່ນເນາະ ຖືວ່າຫຼາຍຄົນມາກໍມາເກັບຮູບເກັບພາບຢູ່ບໍລິເວນນີ້. ຖືວ່າກະໃກ້ອອກທາງຫຼັງຖ້ຳແລ້ວເນາະ. ເນາະ ເປັນຈັ່ງໃດທຸກຄົນ ຖືວ່າຫຼັງຈາກທີ່ຕິດໄຟໃໝ່ແລ້ວງາມຫຼືບໍ່? ສວຍງາມຫຼືບໍ່ເນາະ? ນີ້ກໍຖືວ່າທະລຸອອກອັນທາງຫຼັງລະເນາະ. ບ່າວດວງກໍຢາກໃຫ້ທຸກຄົນເຫັນເນາະ ພຽງນີ້ ມີແຕ່ວ່າມື້ໜ້າທ່ານໃດທີ່ມາກໍມາເບິ່ງອອກໄປຕໍ່ເນາະ. ເອົາ ກໍຢ່າວ່າ ຢ່າສະຫຼຸບໃຫ້ຟັງເນາະ ຖ້ຳນີ້ກໍຄືຖ້ຳນາງຟ້າທຸກຄົນເນາະ ຄືຖ້ຳນາງຟ້າ ທີ່ວ່າຢູ່ທີ່ເມືອງວັງວຽງເນາະ. ໃຜທີ່ສົນໃຈຢາກມາທ່ຽວມາຊົມກໍມາເດີ. ເອົາ ກໍຂໍຈົບຄລິບພຽງເທົ່ານີ້. ຖືວ່າກັບບ່າວດວງ ຖືວ່າການເກັບຄລິບເກັບພາບກໍບໍ່ເກັ່ງເນາະ ກໍຂໍອະໄພເດີທຸກຄົນ. ໂດຍຈຸດຂ້າງຫຼັງນີ້ກໍເປັນ ເພິ່ນວ່າເປັນຈຸດຜູ້ບ່າວຜູ້ສາວລົມກັນເນາະ ຖືວ່າເປັນຮູເຂົ້າໄປຫັ້ນເນາະ. ເບິ່ງນຳກັນທຸກຄົນວ່າເພິ່ນວ່າເນາະ ຈຸດຜູ້ບ່າວຜູ້ສາວລົມກັນວ່າຊັ້ນ ຈຸດໃນຮູນີ້ເນາະ ໃນໂພງນີ້. ກໍຂໍຈົບຄລິບພຽງເທົ່ານີ້. ຂອບໃຈທຸກຄົນທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມເນາະ. ຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງເນາະ ໄດ້ຄວາມສຸກກັບໄປ. ຖືວ່າເບິ່ງເອົາທຸກຄົນ ທີ່ວ່າໃຜຢາກໂຊກດີເນາະ ເບິ່ງອັນໃດຄືໂຕໃດກໍເບິ່ງເອົາເດີທຸກຄົນເນາະ. ຂໍໃຫ້ທຸກຄົນໂຊກດີ. ບາຍບາຍ.